ສະບາຍດີ ດຽວນີ້ກະ 7 ໂມງຕອນເຊົ້າ. ວິດີໂອນີ້ເຮົາກະຊິຖ່າຍໃຫ້ FC ໄດ້ເບິ່ງ ເພາະວ່າເພິ່ນຂໍມາ ເພິ່ນວ່າເພິ່ນຢາກເຫັນໂຮງແຮມຢູ່ປະເທດລາວລາຄາ 10 ໂດລາເປັນແບບໃດ. ອັນນີ້ຊິຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ອັນເຮົາມານອນຄືນນີ້ ໂຮງແຮມນີ້ກະຊິມີແອເຢັນ ມີຕຽງໃຫຍ່ ແລ້ວກະຜ້າປູກັບຜ້າແພກະສະອາດດີເນາະ. ແລ້ວກະຫ້ອງນີ້ກະຊິເປັນສະໄຕຫ້ອງລຸ້ນເກົ່າ. ເພິ່ນກະມີໂຕະຕັ່ງ ແລ້ວກະຫ້ອງນ້ຳນີ້ກະຊິເປັນແບບຫ້ອງນ້ຳທຳມະດາເນາະ ກະບໍ່ໄດ້ແຟນຊີປານໃດເນາະ ຫາກແຕ່ວ່າກະໂອເຄສຳລັບເຮົາ. ມາເບິ່ງວິວທາງນອກກະໄດ້ເນາະ. ນີ້ທາງນອກກະຊິເປັນແບບນີ້. ອັນນີ້ເຮົາຊິຢູ່ຊັ້ນ 5. ໂຮງແຮມນີ້ເພິ່ນຊິບໍ່ມີເອລີເວເຕີເນາະ ເຮົາໄດ້ຍ່າງຂັ້ນໄດ ຍ່າງຂຶ້ນຂັ້ນໄດ. ນີ້ວິວທາງນອກກະຊິເປັນແບບນີ້ ນີ້ເນາະ ແບບນີ້. ນະ ບັດນີ້ເຮົາຊິລົງໄປທາງລຸ່ມເນາະ. ອອກມາທາງນອກນີ້ເພິ່ນກະມີຮ້ານອາຫານທາງຂ້າງ. ນະ ສະບາຍດີອ້າຍ. ຈັ່ງໃດ ນອນຄັກຢູ່ບໍ່? ໂອ້ ນອນຄັກຢູ່. ອັນນີ້ກະ ອັນນີ້ເຮົາກະຊິຕ່າງຖ່າຍໃຫ້ FC ໄດ້ເບິ່ງ ເພິ່ນວ່າເພິ່ນຢາກຮູ້ວ່າໂຮງແຮມລາຄາ 10 ໂດລາຢູ່ປະເທດລາວເປັນແບບໃດ. ຄືນນີ້ເຮົາກະໄດ້ມາພັກເຊົານຳອັນອາຈານກັບເອື້ອຍທອງເນາະ. ເພິ່ນເປັນ FC ມາຈາກຝຣັ່ງ ເພິ່ນມາຢູ່ໂຮງແຮມໂຕນີ້. ໂຮງແຮມນີ້ຊິມີຊື່ວ່າ ເຮືອນພັກແຂກກະສິກຳ ແລະ ປ່າໄມ້. ໂອ້ Agriculture and Forestry Guest House. ມີຫ້າຊັ້ນ. ອັນອ້າຍນີ້ມາຢູ່ຈັກຄືນແລ້ວນີ້ ບ່ອນນີ້ນີ້? ສີ່ຫ້າຄືນແລ້ວ. ຫ້າຄືນແລ້ວເນາະ. ໂອເຄຢູ່ຫວາ ເຈົ້າວ່າໂອເຄຢູ່ບໍ່? ເອີ ໂອເຄເນາະ ເຮົາກະວ່າໂອເຄຢູ່ສຳລັບລາຄາ. ເຮົາມີແຕ່ວ່າ ມັນກະບໍ່ຫຼູຫຼາ ບໍ່ແມ່ນແຟນຊີ ເຮົານອນໄດ້ ນອນໄດ້ຢູ່ໄດ້. ບໍ່ແມ່ນວ່າເຮົາໄປນອນຢູ່ໝົດມື້ ຕື່ນເຊົ້າມາລາວກະອອກ. ແມ່ນ ຄ່ຳມາລາວກະເຂົ້າມານອນ. ແມ່ນ ເຮົາມາໃສ່ນອນ. ໂຮງແຮມຫຼູຫຼາ. ຜ້າແພເພິ່ນກະສະອາດ ຜ້າປູນອນກະສະອາດ. ແລ້ວກະຫ້ອງເພິ່ນກະເທກແຄດີ. ມັນກະບໍ່ແມ່ນ ມີແອພ້ອມ. ມີແອ ມັນກະບໍ່ແມ່ນລຸ້ນອັນນ່າຫຼູຫຼາແຟນຊີ ຫາກແຕ່ວ່າພໍຢູ່ໄດ້. ໂອເຄ. ບັດນີ້ອັນນ່າ ມີລາຍການອີ່ຫຍັງມື້ນີ້ນະ? ຈັກ ເພິ່ນວ່າເອີ້ນອັນນັ້ນໄປຊອກກິນເຂົ້າຈ້ຳຂອງ ຊອກກິນເຂົ້າເຊົ້າເນາະ. ໂອ້ ເພິ່ນຊິພາໄປຫຼິ້ນໃສບຸ. ອັນນີ້ຊິເປັນບ້ານອີ່ຫຍັງ ອ້າຍຮູ້ບໍ່? ບ້ານຫັດສະດີ. ບ້ານຫັດສະດີ. ໂອ້ ອ້ອມເຂົ້າມາທາງນີ້ມັນຫັດສະດີໝົດ ເນາະ. ບໍລິເວນນີ້ເພິ່ນກະມີຫຼາຍຮ້ານຄ້າເດ້ນີ້ນະ. ຫຼາຍໂຮເທວອີກເນາະ. ເດ້ ທາງຂ້າງບ້ານພັກນີ້ເພິ່ນກະມີ ເຫັນບໍ່ ເພິ່ນກຳລັງແຕ່ງກິນ ເປັນຮ້ານອາຫານເນາະ. ຮ້ານອາຫານ ຮ້ານອາຫານຕາມສັ່ງແລ້ວນະ. ເຂົ້າຜັດເຂົ້າຊອຍໝົດນັ້ນແຫຼະ. ໂອ້ ຄັກຫຼາຍ ຢູ່ບໍລິເວນນີ້. ສະບາຍດີຕອນເຊົ້າເອື້ອຍທອງ. ເອີ ສະ ບາຍດີ ຄົນບ້ານນອກ. ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່ຢູ່ນີ້? ນອນຫຼັບຝັນດີ. ຝັນເຫັນເລກເຫັນເບີຢູ່ບໍ່? ບໍ່ ກໍຢາກຝັນຫັ້ນແຫຼະ. ຝັນດີຢູ່ເນາະ. ບໍ່ໄດ້ເຫັນເລກເຫັນເບີ. ຝັນດີນອນດີ. ໄດ້ມາເຊົ່າຢູ່ ຫຼັງພຸ້ນລະ ຄັນຝັນເລກເບີນີ້ ຄ່ອຍລວຍ. ເວົ້າບໍ່ໄດ້ເດ້ ເຮົາໄປຢູ່ບາງບ່ອນນີ້ ຫ້ວຍ ບາງເທື່ອ ແມ່ນໆ ບາງເທື່ອໄດ້ຝັນເຫັນເລກເຫັນເບີກໍຊິ ກໍຈະຝັນຢູ່. ບໍ່ໄດ້ໄປຊື້ເລກຢູ່ບ້ານເຮົາ 400 ລ້ານພຸ້ນເດ້. ເລກຢູ່ບ້ານເຮົາ 400 ລ້ານ. ມີແຜນການອີ່ຫຍັງບັດນີ້ນະ? ໄປກິນອາຫານເຊົ້າບໍ່? ໄປກິນອາຫານເຊົ້າ. ອໍ ອາໂຈກະດາລາຊິມາຮັບ. ເພິ່ນວ່າຢືນຖ້າຢູ່ນີ້ແຫຼະ ເພິ່ນວ່າກຳລັງອອກບ້ານ. ໂອ້. ບໍ່ໄກ ໝ່ອງນີ້ລົດຕິດ ຕິດ ຕິດ ຢູ່ນັ້ນເດີ ເພິ່ນວ່າ. ເອື້ອຍທອງກັບອ້າຍຈັນເນາະ ມາຈາກຝຣັ່ງ. ໄປຢູ່ໃສແດ່ນີ້? ຢູ່ນີ້ປະມານ ຢູ່ນີ້ວັນທີ 19 ເນາະ 4 ຄືນເນາະ. 4 ຄືນ 4 ຄືນແຫຼະຢູ່ນີ້. ໂອ້ ແຕ່ເອື້ອຍກັບອ້າຍກໍໄປຢູ່ແຕ່ລະບ່ອນ ແຕ່ລະບ່ອນເນາະ. ແຕ່ລະບ່ອນຄືກັນ. ໂອ້ ກ່ອນນີ້ເຮົາຢູ່ໂພນຕອງ. ໂພນຕອງ. ໂພນຕອງຢູ່ໄດ້ 4 ມື້. ແລ້ວຂຶ້ນຫຼວງພະບາງ. ຂຶ້ນຫຼວງພະບາງນຳ ຫຼວງພະບາງ 4 ມື້. ໂອ້ ແລ້ວກໍລົງມາວຽງ ມາຢູ່ນີ້ ມາຢູ່ນີ້ແຫຼະ. ແບບເຮັດສະໄຕແບບນີ້ແຫຼະຄັກນະ ເຮົາໄປຢູ່ບ່ອນໃດ ຍ້າຍໄປຕະຫຼອດ. ໄປຢູ່ໝ່ອງເກົ່າ. ຂຶ້ນນຳເຮົາທ່ຽວເດ້ ເຮົາໄປທ່ຽວໝ່ອງຫັ້ນໝ່ອງນີ້. ແລ້ວກໍມາລາວນີ້ ຮູ້ສຶກວ່າຈັ່ງໃດ? ໂອ້ ຮູ້ສຶກວ່າມ່ວນຫຼາຍ. ມ່ວນຫຼາຍເນາະ. ບໍ່ຢາກກັບ. ບໍ່ຢາກກັບ. ບໍ່ຢາກກັບ ມ່ວນຫຼາຍ. ການຢູ່ການກິນກໍມີເບິດ ຢາກຫຍັງກໍໄດ້ກິນ. ຖືກກໍຖືກ. ແມ່ນ ແມ່ນ ເພາະວ່າເຮົາຍ່າງອອກນີ້ກໍມີເລີຍເດ້ ເຫັນບໍ່? ທາງຂ້າງນີ້ກໍມີ ທາງຂ້າງມີເລີຍເດ້. ຮ້ານອາຫານ ມີທຸກບ່ອນ. ກິນ ຍ່າງອອກປະຕູໜ້າບ້ານກໍມີບ່ອນຂາຍເຄື່ອງໂລດ. ກິນໝ່ອງນີ້ແລ້ວ ຍ່າງໄປໜ້ອຍໜຶ່ງກໍຫິວ ກິນໃໝ່ອີກ. ສະໜຸກ ກິນບ້ານເຮົາມັນຖືກ. ຢາກຫຍັງກໍມີເບິດ. ແມ່ນ ແຕ່ວ່າບໍ່ຄືຢູ່ຕ່າງປະເທດບ້ານເຮົາ. ແມ່ນ ອາຫານຕາມສັ່ງເພິ່ນນີ້ກໍບໍ່ໄດ້ແພງນີ້. ບໍ່ ບໍ່ໄດ້ແພງ. ຈານໜຶ່ງກໍຊິມີຢູ່ປະມານດອນປາຍ. ດອນປາຍເນາະ 2 ດອນບໍ່ນີ້. ດອນປາຍ 2 ດອນບໍ່ແພງ. ເງິນເຮົາມາໃຊ້ຢູ່ບ້ານເຮົານີ້ສະດວກສະບາຍ. ແມ່ນໆ ເປັນລາຄາດີ. ແມ່ນ ອັນນີ້ແຫຼະ ຫຼາຍຄົນຢາກມາທ່ຽວປະເທດລາວ. ແມ່ນ ມາຫຼາຍເດີ ຄົນຕ່າງປະເທດ ອາເມລິກາ. ເດືອນ 10 11 ເນາະ. ໂອ້ ເຮົາກໍເຫັນຫຼາຍ ມາຊ່ວງນີ້ເຮົາກໍເຫັນຫຼາຍພິລຶກ. ຢູ່ເມືອງຫຼວງຫຼາຍພິລຶກ ເມືອງຫຼວງ. ໂອ້ ເມືອງຫຼວງແຮງຫຼາຍ. ຫຼາຍເລີຍ ເມືອງຫຼວງຝຣັ່ງ. ໂອ້ ຝຣັ່ງກໍມາຫຼາຍ ພວກເອີຣົບ ພວກອາເມລິກາ ປະສົມກັບພວກຈີນອີກ ແຮງບັກຫຼາຍໆ. ວ້າວ ມ່ວນ ໂຮງແຮມຈັ່ງໃດກໍເຕັມໝົດລະຢູ່ເມືອງຫຼວງ. ມາເດີພີ່ນ້ອງເດີ ມາທ່ຽວເດີ ບ້ານເຮົາມ່ວນຫຼາຍ. ພິລຶກເນາະ. ເຮົາຄິດວ່າແມ່ນອີ່ຫຍັງວ່າເຮັດໃຫ້ບ້ານເມືອງເຮົາຈັບຈູດຄົນທ່ອງທ່ຽວມານີ້ນະ? ສຳລັບເຮົານີ້ ເຮົາມັກແບບການຢູ່ການກິນມັນຖືກ. ແມ່ນ ແມ່ນ ຕົວນີ້ແຫຼະ. ຖືກກວ່າຢູ່ອາເມລິກາ. ແມ່ນ ເຮົາຈັ່ງທ່ຽວມານະ. ແມ່ນໆໆ ເພາະວ່າເຮົາຢູ່ອາເມລິການີ້ ການໃຊ້ຈ່າຍຂອງເຮົາມັນຫຼາຍ ແລ້ວກໍມັນແພງ. ແມ່ນ ມັນຫຼາຍ ມັນແພງ. ແມ່ນ ເຮົາມາລາວນີ້ ບ່ອນເຊົ່າເຮົາກໍຖືກ ຖືກ ອາຫານເຮົາກໍຖືກ. ຖືກເບິດທຸກຢ່າງ. ແລ້ວເຮົາແບບດີໃຈ ແລ້ວກໍມັນຈ່າຍສະບາຍ. ເບິ່ງ ເອົາທອງມານອນບ້ານພັກ ຄືນໜຶ່ງ 200,000 ເປັນ 10 ໂອໂລ ເອົາທອງ. ຢູ່ຝຣັ່ງນອນບໍ່ໄດ້ ແພງຢູ່ຝຣັ່ງນະ. ໂອ້ ບໍ່ມີຄືນ 10 ໂອໂລ. ບໍ່ມີແຫຼະ. 100 ໂອໂລຂຶ້ນເມືອ ອາຈານເນາະ. 100 ໂອໂລຂຶ້ນເມືອ 80 100 ໂອໂລຂຶ້ນເມືອ. ບໍ່ໄດ້ລະ 10 ໂອໂລນະ. 60. ແຕ່ວ່າເອົາທອງມາເມືອງລາວບໍ່ຈຳເປັນເອົາເງິນມາຫຼາຍ ເພາະວ່າມັນຖືກທຸກຢ່າງຢູ່ນີ້. ແມ່ນ ແມ່ນ ເຄື່ອງຢູ່ເຄື່ອງກິນ ໝ່ອງພັກໝ່ອງເຊົ່າກໍຖືກເບິດ ບໍ່ຈຳເປັນເອົາເງິນມາຫຼາຍ. ບໍ່ມີເງິນກໍມາໄດ້ ເນາະ ບໍ່ມີເງິນມີຄຳກໍມາໄດ້. ບໍ່ຖາມມີເງິນຫຼາຍດອກ. ແມ່ນ ມາໂລດເດີພີ່ນ້ອງເດີ. ຕົວນີ້ເອື້ອຍເວົ້າຖືກ ເພາະວ່າຫຼາຍຄົນກໍເຄີຍຖາມເຂົ້າມາຢູ່. ແມ່ນ ເພາະວ່າຕອນທຳອິດຫຼາຍຄົນກໍຄິດວ່າເຮົານີ້ມີເງິນຫຼາຍ ຈຶ່ງທ່ຽວມາປະເທດລາວຫັ້ນນະ. ບໍ່ມີກໍມາໄດ້ເດີພີ່ນ້ອງເດີ. ບໍ່ມີກໍມາໄດ້. ເຄື່ອງຂອງອັນໃດກໍຖືກເບິດ ຢູ່ນີ້ບໍ່ມີອັນແພງ. ແບບ ບ້ານພັກໂຮງແຮມກໍຖືກ. ແບບ ຄືນໜຶ່ງ 10 ໂອໂລຮອດ. 30 ເອີໂຣບໍ? ບໍ່ໄດ້ 30 ຄືນໜຶ່ງ 10 ເອີໂຣ 200,000 ເນາະ. 300,000 ເປັນ 15 ເອີໂຣ. ໝ່ອງນັ້ນແຫຼະ ໝ່ອງນັ້ນແຫຼະ ບໍ່ແພງ. ກະທອງມາໄດ້ທຸກປີກໍຍ້ອນນີ້ແຫຼະ. ມາທຸກປີເນາະ ມາເລື້ອຍໆ ມາທຸກປີ ມາເລື້ອຍໆ ຍ້ອນອັນນັ້ນຄືຖືກເບິດ. ແລ້ວກະເອື້ອຍທອງກັບອ້າຍຈັນກໍບໍ່ແມ່ນຄົນລວຍເນາະ. ບໍ່ ບໍ່ແມ່ນຄົນລວຍ ຄົນທຳມະດານີ້ແຫຼະເນາະ ຫາຢູ່ຫາກິນທຳມະດານີ້ແຫຼະ. ກໍມາໄດ້ທຸກປີ ມາໄດ້ບໍ່? ແມ່ນໆ ບໍ່ແພງ. ແມ່ນ ຫາແຕ່ປີ້ຍົນມາແລ້ວກະພໍ ໃຊ້ຈ່າຍບໍ່ແພງຢູ່ພີ້ນະ. ໄປແຕກ 100 ໜຶ່ງກໍໄດ້ 2.5 ລ້ານ 100 ເອີໂຣ 2.5 ລ້ານ ເປັນເງິນ 2.5 ລ້ານ ແປວ່າໃຊ້ໄດ້ຫຼາຍຢູ່ນີ້ນະ ໃຊ້ໄດ້ຫຼາຍ. ນັ້ນແຫຼະ ຄຸ້ມຄ່າ ຄຸ້ມຄ່າເບິດທຸກຢ່າງ. ເອື້ອຍກັບອ້າຍມາປະເທດລາວກໍເປັນເສດຖີເງິນລ້ານ. ແມ່ນແຫຼະ ບໍ່ເຄີຍຈັບເງິນແສນເງິນລ້ານ. ມາໄດ້ຈັບເງິນແສນເງິນລ້ານຢູ່ລາວນະ. ແຕກໃບໜຶ່ງໄດ້ຕັ້ງ 2.5 ລ້ານ. ໂອ້ ທອງດີໃຈຫຼາຍ ບໍ່ເຄີຍໄດ້ຈັບເງິນລ້ານ. ແຕ່ລະມື້ຈ່າຍເງິນແບບເສດຖີ ແບບເສດຖີແຕ່ລະມື້. ຈ່າຍບໍ່ອັ້ນ ໃຊ້ແບບເສດຖີເລີຍ. ແຕ່ລະມື້ຈ່າຍເງິນແບບເສດຖີເງິນລ້ານ ຊື້ເງິນລ້ານ. ບັດກັບເມືອບ້ານ ມາຕົ້ມໝີ່ກິນຄືເກົ່າ. ມາຕົ້ມໝີ່ກິນຄືເກົ່າ. ແບບຄົນບ້ານນອກນີ້ແຫຼະເນາະ ແບບຄົນບ້ານນອກ. ແມ່ນໆ ຄົນບ້ານນອກ ມາທ່ຽວໄດ້ກຳໄລຊີວິດໜ້ອຍໜຶ່ງ. ແມ່ນລະບໍ່ ກຳໄລຊີວິດອີ່ຫຼີໄດ໋. ເກົ່າແລ້ວ. ເງິນຄຳບໍ່ຕາຍກໍຫາໄປຕະຫຼອດຊີວິດລະ. ແມ່ນໆ ເຮົາຫາໄດ້ລະເຮົາກໍມາຈ່າຍ. ແມ່ນ ຫາເງິນຫາຄຳໄດ້ກໍມາຈ່າຍຫຼິ້ນ. ແນວໃດຊິເຮັດໃຫ້ເຮົາມີຄວາມສຸກເນາະ. ແມ່ນໆ ຫຼາຍຄົນກໍຄິດວ່ານີ້ແຫຼະ ເຮົາມາປະເທດເຮົາ ເຮົາກໍມີຄວາມສຸກ. ເພາະວ່າຢູ່ຕ່າງປະເທດເຮົາກໍເຫັນມາເບິດແລ້ວເດ້. ເຫັນມາເບິດແຫຼະ ແມ່ນ ເຫັນມາເບິດແຫຼະ. ເຮົາໄດ້ໄປຫຼາຍບ່ອນ ໄດ້ໄປຫຼາຍບ່ອນ. ກິນຫຼາຍແຕ່ບ້ານເຮົາມີແຮງໃຈ. ຄັນຊິເວົ້າລະ ອັນສຳລັບຂ້ອຍນີ້ ຊິໄປປະເທດໃດກໍບໍ່ທໍ່ປະເທດລາວ. ແມ່ນໆ ໂອ້ ແບບເອື້ອຍທອງເລີຍ ແບບເອື້ອຍທອງ. ເຮົາໄປທ່ຽວຫັ້ນນະ. ແບບເອື້ອຍທອງ. ມັນດຶງດູດໃຈແນວໃດ. ໝູ່ຄູ່ຊວນເອື້ອຍໄປຫຼິ້ນເມືອງໄທບໍ່ ບໍ່ໄປ ຊິມາເມືອງລາວບ້ານເກີດເຮົາ. ປະເທດເຮົາວ່າຊັ້ນ. ເອື້ອຍທອງມາເມືອງລາວ ເອື້ອຍທອງດີໃຈພູມໃຈ. ປະເທດອື່ນໃສກໍບໍ່ຢາກໄປ. ອັນເອື້ອຍຢູ່ເມກາກັບນ້ອງສາວວ່າມາຢາມແດ່ ຄັນບໍ່ມີເງິນຊິຊື້ປີ້ຍົນໃຫ້. ບໍ່ ເອື້ອຍທອງບໍ່ໄປ ມັນເປັນຕ່າງປະເທດ. ເອື້ອຍທອງຊິມາລາວ ມັກມາເມືອງລາວວ່າຊັ້ນ. ໂອ້ ມັກຫຼາຍ. ເນາະ. ໂອ້ ທຸກປີຕອນໄດ້ມາ ບໍ່ໄດ້ມາບໍ່ໄດ້ ຄິດຮອດ ຄິດຮອດ ຄິດຮອດຫຼາຍ. ຈົນຕື່ນຂຶ້ນມາກໍແຕກຍາວໆ ແລ້ວມັນຕາງເລາະ ຈະເລີນອີກເດ້ ຊອກກິນແລ້ວຜູ້ໃດກໍໄດ້. ບ້ານເມືອງເພິ່ນກໍຈະເລີນອີກ ມ່ວນຈັ່ງຊີ້ ເນາະ. ບ້ານເຮົາ ບ້ານເມືອງເພິ່ນຈະເລີນ ທາງເລາະ ທາງທ່ຽວ ຈະເລີນຫຼາຍບ້ານເມືອງເພິ່ນ. ບ້ານຕ່າງປະເທດແລ້ວມັນຈະນອນຢູ່ແຕ່ເຮືອນແຫຼະ. ບໍ່ຈັກຊິໄປໃສ ໜາວກໍໜາວເນາະ. ເຂົ້າແຕ່ຕະຫຼາດແລ້ວກໍມານອນຢູ່ເຮືອນນັ້ນ. ນີ້ກໍເປັນຕະຫຼາດເຊົ້າ ອັນຕູ້ໄຊ. ໂອ້ ນີ້ຕະຫຼາດເຊົ້ານີ້. ເຮົາຢູ່ຕົວໃນເມືອງເລີຍ. ຕົວໃນເມືອງຕະຫຼາດເຊົ້າເດີ. ວ້າວ ຄັນຊັ້ນບ້ານພັກຕົວນີ້ກໍຄັກລະບໍ່ວະເນາະ. ຢູ່ໃກ້ເບິດທຸກບ່ອນ. ຢູ່ໃກ້. ເດ້ ເຂົາເຈົ້າກໍຂາຍອີ່ຫຍັງຫັ້ນ? ໄປກັນເນາະ ໄປຮ້ານກັນເນາະ ອາຈານເນາະ. ຍ່າງໄປຄືຮ້ານ ເຈົ້າເຄີຍໄປຢູ່. ມື້ນີ້ອາກາດດີເນາະ. ແດດອອກງາມ. ແດດກໍອອກງາມ. ຄັກຫຼາຍ. ອັນນີ້ລະ ຢູ່ໃສກໍບໍ່ເໝືອນພາບ້ານເຮົາດອກ. ມັນມີແດດຕະຫຼອດໆ ງາມເລີຍບ້ານເຮົາ. ມາເທື່ອໃດກໍມ່ວນນະ ບ້ານເຮົານະ ບໍ່ມີເບື່ອ ຕິດໃຈອີກ. ຕ່າງປະເທດກໍຍາມນີ້ກໍປິດຕູແລ້ວ ຢູ່ເຮືອນເຮືອນມັນແຫຼະ ໜາວແລ້ວເດ້. ໂອ້ຍ ເປັນໃດ ສະບາຍດີ? ໂອ້ ມາເຈີເພິ່ນນີ້ແຫຼະ ມາຈາກ ຮະ? ເອົ້າ ສະບາຍດີ ສະບາຍດີ ກິນບັດກວນໃຫ້ເດີ. ກິນບັດກວນ ເຮົາກໍຊິໄປຫານີ້ແຫຼະ. ນີ້ໄປກິນ ນີ້ໄປກິນຕະຫຼາດເຊົ້າ ຈະກິນເຂົ້າປຸ້ນ. ເປີດ ເຂົ້າປຸ້ນຍັງບໍ່ເປີດຈ້ະ. ໂອ້ ເປີດແລ້ວ ເປີດແລ້ວບໍ່? ເປີດແລ້ວ. ເປັນຈັ່ງໃດ? ມາຍ່າງລໍກັບເພິ່ນນີ້. ອັນນີ້ມາແຕ່ຝຣັ່ງ. ໄປພໍ້ກັນຢູ່ໃສວະນີ້? ພໍ້ ເປັນ FC ເດ້. ເປັນ FC ລາວແຫຼະ. ອັນນີ້ມາຈາກແຊນດີເອໂກ. ໂອ້ ມາຈາກອາເມລິກາ. ສອງແມ່ລູກມາລໍ. ກິນແລ້ວຫວາ? ກິນເຂົ້າເຊົ້າແລ້ວບໍ່? ວ່າຊິ ໄປກິນ ລູກຊາຍຈະກິນປີ້ງໄກ່. ໂອ້ ບໍ່ໄປຫາ ເຈົ້າປີ້ງວັນສຸກ. ໂອ້ ເອີ. ບໍ່ແມ່ນເອື້ອຍເຂົາເຈີມື້ນັ້ນບໍ່? ເອີ ກໍມື້ນັ້ນແຫຼະ ກິນໃນບ້ານກວນນີ້. ເຂົາເຈີກັນຢູ່ເນາະ. ເອີ ໂອ້ຍ ໄດ້ເຈີກັນ ໄປນອນນຳກັນ. ຊິພາລູກຊາຍໄປກິນ ຊື້ປີ້ງໄກ່ ແລ້ວຊິຂຶ້ນໄປກິນຢູ່ຕະຫຼາດເຊົ້າ. ໂອ້ ຕະຫຼາດເຊົ້າ ຂອງຊັ້ນສາມຫັ້ນ. ເອີ. ໄປບໍ່ ອ້າຍໂຈ້ ເພິ່ນບອກ ໄປເພິ່ນບອກ. ຕາມໃຈ ຢູ່ໃສກໍໄດ້. ເອີ ຢູ່ເທິງຫັ້ນກໍມີຫຼາຍ. ໄປນອນກັນຢູ່ເນາະມື້ນັ້ນ. ເອີ. ໄປນອນກັນ. ເພິ່ນຈະໄປເລາະໃສມື້ນີ້? ຈັກ ບໍ່ຮູ້ ເບິ່ງກ່ອນ ເພິ່ນຊິພາໄປໃສບໍ່ຈັກແຫຼະ. ຂ້ອຍຊິໄປກິນແໜມເນືອງຢູ່ສີຫອມກ່ອນ ເພາະວ່າສວຍໆໜ້ອຍໜຶ່ງ. ເຈົ້າໄປກິນແລ້ວບໍ່? ເຄີຍໄປກິນແລ້ວບໍ່? ແໜມເນືອງ ຢູ່ສີຫອມຫັ້ນນະ. ໂຕສີຫອມຍັງບໍ່ທັນໄດ້ກິນ. ເອີ ເອີ ຂ້ອຍວ່າຊິໄປກິນ. ໂອ້. ເຂົາເປີດຕອນຄ່ຳຕົວະ ຕອນແລງ. ຕອນສວຍເຂົາກໍເປີດ. ຕອນສວຍກໍເປີດຫວາ? ບໍ່ ຕອນນັ້ນ ຕະຫຼາດສີຫອມມີແຕ່ຕອນຄ່ຳ. ບໍ່ ເຂົາເຈົ້າ ຕອນນັ້ນມັນເປັນຮ້ານ. ເປັນຮ້ານ ໂອ້ ເປີດໄດ້ເປັນຮ້ານ ເປີດໄດ້ ເປີດໄດ້. ເອີ ຕາກໍບໍ່ຈື່ເຈົ້າໄດ້ຫັ້ນ. ເຫັນຕົວະ ເຫັນກັນ ເຫັນຢູ່ຮ້ານເພິ່ນກວນ ຊວນກັນໄປລອງກັນຢູ່ເນາະ. ເອີ ເອີ ເຮົາຊວນກັນໄປທ່ຽວຄືກັນຢູ່. ແຕ່ວ່າຊິໄປຍ່າງກິນແໜມເນືອງກ່ອນ ສວຍໆໜ້ອຍໜຶ່ງ ຍ່າງໄປ ສຸໄຊເນາະ ສຸໄຊ ໄປຕະຫຼາດທາດຫຼວງກາງຄືນນະ. ໂອ້. ຂ້ອຍໄປຊື້ປາໝຶກ ປາໝຶກ. ຈະໄປເຊົ່າຢູ່ໃສດຽວນີ້ນະ? ໄປເຊົ່າຢູ່ໃສ? ເອີ. ຂ້ອຍຢູ່ນຳນ້ອງສາວ ນ້ອງສາວໄປການ ນ້ອງສາວມາສົ່ງ. ພັກກັບນ້ອງສາວ. ເອີ. ເພິ່ນມາສົ່ງຢູ່ນີ້ເນາະ. ເອີ. ໂອ້ ເຈົ້າກໍມັກ. ເຊົ້າ ຕອນແລງເພິ່ນມາຮັບເນາະ. ເອີ 6 ໂມງແລງ ເຂົາເຈົ້າລໍເບິດມື້ຢູ່ໃນເມືອງ. ຂ້ອຍກໍຍ່າງເລາະໄປເລາະມາ ເມື່ອວານຂ້ອຍໄປເລາະໄອເຕັກ. ໄອເຕັກ. ໂອ້. ເອີ ຂີ່ລົດບັສໄປ. ຂີ່ລົດເມໄປຫວາ? ເອີ ໄອເຕັກພຸ້ນນະ. ເອີ. ໂອ້ ເກັ່ງແທ້. ຂີ່ລົດບັສໄປ ແລ້ວກໍຍ່າງມາ ເມື່ອວານພາກັນໄປກິນເຝີຢູ່ແຖວໃດ ຖະໜົນ ເຮົາໄປທາດຫຼວງແລ້ວມັນໄປ ເຮົາໄປກິນເຝີຫວຽດ. ຢາກເຂົ້າປຸ້ນບໍ່ນີ້? ລູກຊາຍຢາກກິນປີ້ງໄກ່ ຢາກກິນເຂົ້າປຸ້ນຢູ່ຫັ້ນແດ່. ມີເບິດຢູ່ຫັ້ນ ມີເບິດ. ປີ້ງໄກ່ຢູ່ໝ່ອງຫັ້ນ ເຂົາເຈົ້າປີ້ງຍັງບໍ່ສຸກ. ປີ້ງໄກ່ບໍ່ມີ. ໄກ່ທອດ. ເອີ ເຂົາວ່າຊິໄປກິນມັນກວນ. ກໍຊິໄປຫັ້ນແຫຼະ ມີແຕ່ອອກມາກະຖາມເຂົາບ້ານນອກເບິ່ງ ໄປນຳກັນບໍ່? ກາເຟ ໄປໃສກໍໄດ້ຂ້ອຍ ສະບາຍ. ຊິພາລູກຊາຍໄປກິນປີ້ງໄກ່ ຂ້ອຍບໍ່ຢາກມັນກວນມື້ນີ້ນະ. ເອີ ມັນກວນກິນໄດ້ກໍເບື່ອເນາະ. ເອີ. ຕອນສວຍບັດແລ້ວ ອັນຂະໜົມປູນຈາກກາເຟ. ເອີ ໄປ ໄປ. ເມື່ອວານນີ້ຂ້ອຍໄປຊື້ອັນໜໍ່ໄມ້ ຊື້ປາໄປເຮັດປົ່ນ. ໄປ. ໂອ້ຍ ແຊບ. How you doing? Good, good. How you like it so far? ມັກຈະໄປທ່ຽວຢູ່ເນາະ. Yeah? Yeah, having fun, man. Having fun? Yeah. Yep. That's what everybody say, you know. They liking it too here. Yeah. I like it too. I don't wanna go back. No, huh, right? Well, we'll see, you know. Yeah, yeah. I mean, it's nice over here. It is, man. Yep. Can't complain. What you guys eating today? Probably like, yeah, rice. Oh. ບໍ່ເຫັນຫຍັງ. You? We just walking around, you know, try to eat something also. ມື້ນີ້ກໍໄດ້ມາເຈີ FC ອີກລະ ເອີ ມາຈາກຊານດີເອໂກ ສອງແມ່ລູກ ເພິ່ນກໍມາຢ້ຽມຢາມປະເທດລາວ. ກິນໄດ້ກໍເບື່ອເນາະ ມັນກວນ. ອາຫານລາວນີ້ກິນບໍ່ເບື່ອເດ້ ອາຫານລາວນະ. ດຽວນີ້ເພິ່ນມາແລກເງິນຢູ່ພົງສະຫວັນແບັງ ທາງໃນຕະຫຼາດເຊົ້າ. ເງິນໂດລາ ດອນໜຶ່ງຊິໄດ້ 21,702 ກີບ. ເອົາຈະແຕກເທົ່າໃດ? ຈະແຕກ 300. 300. 300 ໄດ້ 6 ລ້ານ. 6 ລ້ານເທົ່າໃດລະເວົ້າ? 6 ລ້ານປາຍ 6 ລ້ານປາຍ. ປາຍເທົ່າໃດ ຂ້ອຍກໍບໍ່ຈື່ແລ້ວວ່າ ຢູ່ນີ້ແຫຼະ 6 ລ້ານ 6 ແສນເທົ່າໃດນີ້ແຫຼະ. ນີ້ໆໆ 6 ລ້ານ 5 ແສນ 10 ພັນ. ແມ່ນແຫຼະ ແມ່ນ. 6 ລ້ານ 5 ແສນ 10 ພັນ 300 ໂດລາ. ກິນ ເລາະກິນແລ້ວກໍເມືອ ກໍແບບດຽວກັນ ມີແຕ່ມາເລາະກິນ ເລາະກິນລູກດຽວນະ. ມາຟູດຄອດ. That looks good right there. Oh. ນ້ຳຫວານ yeah. Can't go wrong with that. ເປັນອາຫານຈີນເດ້ນີ້. ແມ່ນ. ຫຼາຍໂພດ ຈັກຊິກິນອີ່ຫຍັງ ຈັກຊິກິນອີ່ຫຍັງ. Don't know. Can't decide. Yeah. ມັນຫຼາຍໂພດ ຈັກຊິກິນອີ່ຫຍັງ. ໂອ້ຍ ເລືອກຍາກ. This is tough. ເລືອກຍາກ. The hard part. Yeah, this is the hard part. ເວລາເຮົາມາຊັ້ນ 3 ຢູ່ຕະຫຼາດເຊົ້າເນາະ ເຮົາຕ້ອງໄດ້ມາແລກເອົາທິເກັດ ແລກເອົາທິເກັດ ແລ້ວເຮົາເອົາທິເກັດນີ້ໄປແລກເອົາອາຫານ. ຄັນສົມມຸດວ່າເຮົາໃຊ້ບໍ່ເບິດ ເຮົາໄປແລກເອົາເງິນເຮົາຄືນໄດ້ເນາະ. ໂອ້ ນີ້ຊິເປັນເຂົ້າປຸ້ນ ອັນນ່າ ເຄື່ອງໃນໝູເນາະ. ອ້າຍເພິ່ນໃສ່ອັນນີ້ບໍ່? ແມ່ຢາກໄດ້ຜັກມາເລີຍເດີ. ເພິ່ນໃຫ້ເລືອກສາມຢ່າງເນາະ ສາມຢ່າງບໍ? ສາມຢ່າງນີ້ກໍອີ່ມ. ໝູເຫຼືອນີ້ 40 ພັນກີບ. ໂອເຄ. ໃສ່ບັກນາວລົງໄປ. ມື້ນີ້ພາກັນກິນເຂົ້າປຸ້ນເບິດ. ນ້ຳແຈ່ວມາເດີ. ໂອ້ ເຂົາເຈົ້າເອີ້ນເຂົ້າປຸ້ນນ້ຳແຈ່ວເນາະ ອັນນີ້ ເຂົ້າປຸ້ນກະທິ. ອັນນີ້ເຂົ້າປຸ້ນກະທິ. ເປັນຈັ່ງໃດ ຄັກຢູ່ບໍ່? ແຊບບໍ່? ແຊບຫຼາຍ. ແຊບບໍ່ເອື້ອຍ? ແຊບ. ວ້າວ. ໂອ້ ກິນແບບດຽວກັນເບິດ. So how is it? It's so good. So good ເພິ່ນວ່າ. ໂອ້ so good. ເບິ່ງດູ so good ອີ່ຫຼີບໍ່? ມີເຄື່ອງໃນ. Yep. ໂອ້ ແຊບອີ່ຫຼີ. ຄັນຂາຍແບບໃດນ້ຳຫວານ? 20 ພັນບໍ? ເອົາປົນກັນເລີຍ. ເອົາສອງຖ້ວຍ. Which one you want? Yep. ລາວຊິເລືອກເອົາເອງເດີ. Okay, looks good. ບໍ່ຫວານປານໃດ. ເອົາຕົວໃດ? ນະ ໄປຈ່າຍທັງສອງເລີຍ. Yeah, I got it. ຈ່າຍ. ໂອເຄ ຂອບໃຈ ຂອບໃຈ. 20,000. ເດີ ບວມເດີ. ໂອເຄ. ວ້າຍ ຕ້ອງໄດ້ກິນແລ້ວຂອງຫວານ. ມີຫຍັງກິນແຕ່ເຊົ້າ? ຄົນນ້ຳແຈ່ວເດີ ໄອ້ຢາກ ຕອນກະຫຼາຍ ຊີ້ນກະຫຼາຍ ໜ້າກິນເນາະ. ປະມານ 40 ພັນ ມັນກະເປັນ 2 ໂດລາເນາະ ໂດລາປາຍ 2 ໂດລານີ້ແຫຼະ. ມາເດີ ກິນນຳກັນເດີ ອາຫານເຊົ້າເລີຍນີ້. ແຊບ. ໄປກັນ 40 ພັນກີບ 40 ພັນກີບ 2 ຢູໂຣໄປ. ກະໂດລາປາຍ 1 ຢູໂຣປາຍໆເນາະ. ບໍ່ຮອດ 2 ຢູໂຣ. ວ່າດຽວນີ້ເຟີ້ຢູ່ໃສກະແພງເດ້ ຢູ່ກາງດ້ານຫົວນີ້ 20 ໂດລາພຸ້ນເດ້ 20 30 ພຸ້ນເດ້. ການາດານະ 20 ໂດລາ. ຢູ່ອາເມລິກາໄດ້ເທົ່າໃດຊັ້ນນະ? ກະຢາກສູສີກັນນັ້ນແຫຼະ. ສູສີກັນເນາະ. ລາຍແທັກລາຍຫຍັງເຂົ້າໄປກະພຸ້ນລະ. ຄືກັນນັ້ນແຫຼະ ການາດາຄືກັນ ອາເມລິກາ ການາດາຄືກັນ ແຕ່ວ່າເງິນການາດາມັນຕ່ຳເນາະ. ອັນໃດເປັນອາເມລິກາ ຄັນ 20 ໂດລາ ເງິນອາເມລິກາກະຊິມັນໝ່ອງ 10 ປາຍຫຼຽນນີ້ລະ. 20. ກິນໄດ້ບໍ່? ເອົາຜ້າມາ ເຮົາດູດ ໜັກໄງ ແຕ່ເຮົາຖືຫຼອດດູດນະ ມັນຍັງໜັກເລີຍ ໃກ້ໆມັນນີ້. ມະພ້າວເຜົານັ້ນ ເຜົາມາແຕ່ໃສກໍ ມາແຕ່ບ້ານໃດ? ມາແຕ່ພາກໃຕ້ຫວາ? ບໍ່ ບ້ານຫ້ອມ. ບ້ານຫ້ອມຫວາ? ແຕ່ເອົາໜ່ວຍໃຫຍ່ໆມາ ເຂົາຍັງໜ່ວຍໃຫຍ່ໆ ໜ່ວຍໜຶ່ງຫັ້ນນະ ມັນ ຂ້ອຍມັກໜ່ວຍໃຫຍ່ເດ້ຂ້ອຍນີ້. ນີ້ຫວາ? ຄົນກັບຄົນ ຄົນນີ້ມັກຄົນໃຫຍ່. ເນາະ ຢາກຫົວເນາະ. ນັ້ນແຫຼະ ຕົວນັ້ນແຫຼະ ຕົວໃຫຍ່ໆ ນັ້ນ. ໂອ້ ມັກຄົນໃຫຍ່. ດູເອົາກັບຄໍ ຄໍຕັດ. ລາວບໍ່ມີຄ່າລິມິດນະ. ທຸບເອົາ. ມາເບິ່ງ ກະຊິອັນນ່າ ລົງຢູທູບນີ້ມາ ເອົາ ຕ້ອງດູລົງດູ. ອັນໝາກອັນນີ້ມັນໝາກພ້າວບ້ານຫ້ອມເນາະ. ເພິ່ນວ່າ ໜ່ວຍເທົ່າໃດໜ່ວຍນີ້ນະ? 15. 15. ຄັນລົງແຮງ ເພິ່ນວ່າ ຄັນວ່າບໍ່ຫວານນັ້ນ ຫອມແກ້ມເຈົ້າຂອງອັນແມ່ຄ້າກໍໄດ້. ບໍ່ໄດ້ບໍ່? ຫອມບໍ່ໄດ້ແລ້ວ ຜົວກໍມີເນາະ. ໂອ້ ຜົວມີ. ຜົວແຮງ ຂີ້ຮ້າຍລ້າໄດ້ນີ້ ຜົວກໍມີ. ຄັນວ່າໝາກພ້າວບໍ່ຫວານຫວາ? ຊິມເບິ່ງກ່ອນເດີ. ຫວານ ອ້າຍຮັບປະກັນ. ເອົາ. ໂອ້ ຫວານແທ້ເລີຍ ລາວໂຊກດີໄດ໋ ບໍ່ໄດ້ຫອມແກ້ມແລ້ວເນາະ ຊັ້ນຫອມແກ້ມ ກ້າບໍ່? ໂອ້ ເຈົ້າທ່າຜິດຄົນແລ້ວຊັ້ນນະ. ດຽວຈະທ່າ ເຮົານີ້ແຫຼະບໍ່ກ້ານະ ເຈົ້າມັນກ້າຢູ່ ແຕ່ເຮົານີ້ບໍ່ກ້າ ເຮົາວ່າກ້າບໍ່? ແຕ່ວ່າເຈົ້າກໍໂຊກດີ ໝາກພ້າວມັນຫວານເນາະ ຫວານຄືກັນ. ນີ້ໆ ເອົາໃຫ້ເພິ່ນກ່ອນ. ເອີຍ ຊິມ ກິນນະ ກິນນະ. ແຊບ. ໂອ້ ເຂົາເຈົ້າເອົາຫຍັງເຜົາ? ເອົາຖ່ານ ເອົາຟືນຫວາ ຫຼືວ່າເອົາແກັສດັງ? ເອົາແກັສຫວາ? ຟືນຖ່ານຫວາ? ເຈົ້າກໍໄດ້ໄປເຫັນເຂົາເຈົ້າເຜົາຢູ່ຫວາ ຫຼືວ່າຈັ່ງໃດ? ຫຼືວ່າມີ ເຫັນເບິ່ງໃນຄລິບເນາະ ຫຼືວ່າມີແຕ່ຮູ້ຈັກຂາຍຊື່ ເຮົາກໍບໍ່ມີໂອກາດໄປແລ້ວ ເບິ່ງໃນຄລິບເນາະ. ເປັນເທົ່າໃດນີ້? ອັນນ່າ ເຮັດກັບເຂົ້າບໍ່ເປັນ ເບິ່ງໃນຄລິບເປັນເບິດ. ໜຶ່ງ ສອງ ສາມ ສີ່ ໄດ້ 15 ສີ່ໜ່ວຍກໍ 60. 60. ໂອເຄ. ແຊບເນາະ. ແຊບ. ຫວານ ຫວານ ເຜົາ ມັນຫອມດີ ເຂົ້າເຜົາ. ລາວວ່າລາວເອົາຟືນເຜົາ ເຈົ້າເອົາຟືນເອົາຖ່ານເຜົາເອົາມາ ຟືນເຜົາ. ກໍໂອເຄ ໄດ້ໜ່ວຍ 15 ພັນ. ມັນກໍໜ່ວຍໃຫຍ່ ຫາບໍ່ໄດ້ ໄດ້ໜ່ວຍ 15 ພັນ. ໝາກພ້າວໜ່ວຍໃຫຍ່ຢູ່ເນາະ. ໜ່ວຍນ້ອຍອາດຊິເປັນຢູ່ 10 ພັນ. ພວກເຮົາກໍພາກັນກິນເຂົ້າປຸ້ນ ກິນເຂົ້າປຸ້ນຄົນລະຖ້ວຍ ຖ້ວຍໜຶ່ງ 40 ພັນກີບ ແຊບຫຼາຍເນາະ. ນີ້ເດີ ຜູ້ໃດຢາກມາຫຼິ້ນມາທ່ຽວເນາະ ຢູ່ຕະຫຼາດເຊົ້າຊັ້ນ 3 ເພິ່ນກໍມີອາຫານຫຼາຍແບບ ອາຫານຫຼາຍຢ່າງ. ດຽວນີ້ກໍມີຫຼາຍຄົນເນາະ ເພິ່ນອອກມາກິນເຂົ້າກິນນ້ຳ. ໂອເຄ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ເປັນຈັ່ງໃດກໍຂໍຂອບໃຈເບິດຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.